ຈາກນີ້ໄປຕິດຕາມຊົມພິທີປິດຊຸດຝຶກອົບຮົມວຽກງານກໍ່ສ້າງຮາກຖານການເມືອງ ພັດທະນາຊົນນະບົດຮອບດ້ານຢ່າງເປັນທາງການ ພາຍຫຼັງທີ່ໄດ້ດຳເນີນມາເປັນເວລາ 10 ວັນ. ໃນວັນທີ 8 ພຶດສະພາ 2015 ນີ້ ໄດ້ມີພິທີປິດການຝຶກອົບຮົມວຽກງານກໍ່ສ້າງຮາກຖານການເມືອງຢ່າງເປັນທາງການ ພາຍຫຼັງທີ່ໄດ້ດຳເນີນມາເປັນເວລາ 10 ວັນ ເລີ່ມຕັ້ງແຕ່ວັນທີ 28 ເມສາ ຫາວັນທີ 8 ພຶດສະພາ ປີ 2015 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ອາລູ ວາລີຊື ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກຄະນະບັນຊາ, ຫົວໜ້າກອງບັນຊາການ, ຮອງກອງບັນຊາການ ປກສ ແຂວງ, ຄະນະຮັບຜິດຊອບ, ນັກວິທະຍາກອນ ພ້ອມດ້ວຍນັກສຳມະນາກອນເຂົ້າຮ່ວມ. ໃນພິທີ ທ່ານພັນເອກ ຄຳສາຍ ຈັນທະວົງ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ທັງເປັນຜູ້ຊີ້ນຳບັ້ນຝຶກອົບຮົມວຽກງານກໍ່ສ້າງຮາກຖານການເມືອງ ພັດທະນາຊົນນະບົດຮອບດ້ານ ຂອງກະຊວງປ້ອງກັນຄວາມສະຫງົບ ຢູ່ແຂວງໄຊສົມບູນ ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງເຊື່ອມຊຶມບົດຮຽນທັງສອງພາກ ຄື ພາກວິຊາການເມືອງ ແລະ ພາກວິຊາສະເພາະ. ເຫັນວ່າແຕ່ລະສະຫາຍມີສະຕິຕື່ນຕົວປະຕິບັດລະບຽບຢ່າງເຂັ້ມງວດ, ສະແດງອອກແຕ່ລະສະຫາຍມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການຊີ້ນຳນຳພາຂອງພັກ ລັດ, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເອົາໃຈໃສ່ໃນການຂຶ້ນຫ້ອງຄົ້ນຄວ້າຮ່ຳຮຽນ, ຟັງການບັນລະຍາຍຂອງຄູອາຈານ, ເປັນເຈົ້າການຊອກຮູ້ຮ່ຳຮຽນ, ສົນທະນາແລກປ່ຽນບົດຮຽນນຳໝູ່ຄູ່, ປະຕິບັດກົດລະບຽບດ້ວຍຄວາມຮັບຜິດຊອບສູງ. ພ້ອມດຽວກັນນັ້ນ, ຍັງໄດ້ຈັດແບ່ງພະນັກງານທີ່ຈະລົງປະຈຳຢູ່ບັນດາເມືອງໃນທົ່ວແຂວງໄຊສົມບູນ ເພື່ອຈະໄດ້ປະຕິບັດໜ້າທີ່ຂອງຕົນ ເປັນຕົ້ນແມ່ນວຽກງານຈົດທະບຽນ ແລະ ຄຸ້ມຄອງສຳມະໂນຄົວ, ວຽກງານຈົດທະບຽນປະຫວັດ ອອກບັດປະຈຳຕົວຄົນລາວ, ຄົນຕ່າງດ້າວ, ວຽກງານຄຸ້ມຄອງເປົ້າໝາຍ, ວຽກງານຢ້ຽມຢາມຖາມຂ່າວປະຊາຊົນ, ວຽກງານປຸກລະດົມຂົນຂວາຍປະຊາຊົນເຂົ້າຮ່ວມໃນການກວດກາປັບປຸງສຳມະໂນຄົວ, ວຽກງານການຈັດຕັ້ງເຄື່ອນໄຫວຂອງ ປກສ ບໍລິການປະຊາຊົນ ແລະ ປກສ ບ້ານ. ໃນໂອກາດດຽວກັນ, ທ່ານຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍໄດ້ເນັ້ນໜັກໃຫ້ນັກສຳມະນາກອນທຸກສະຫາຍ ທີ່ໄດ້ຮັບການຝຶກອົບຮົມໃນຄັ້ງນີ້ ຈົ່ງພ້ອມກັນນຳເອົາບົດຮຽນໄປຈັດຕັ້ງຜັນຂະຫຍາຍດ້ວຍຄວາມຮັບຜິດຊອບສູງ, ໂດຍສະເພາະແມ່ນອຳນາດການປົກຄອງທ້ອງຖິ່ນຂັ້ນຕ່າງໆ ຕ້ອງໃກ້ຊິດຕິດແທດກັບປະຊາຊົນ, ສົມທົບກັບແຕ່ລະພາກສ່ວນໃຫ້ໜັກແໜ້ນໃນການເຮັດວຽກໃຫ້ເປັນໝູ່ຄະນະ, ພ້ອມກັນປະກອບສ່ວນເຂົ້າໃນການລົບລ້າງຄວາມທຸກຍາກ, ກ້າວສູ່ການສ້າງບ້ານ ແລະ ກຸ່ມບ້ານພັດທະນາຮອບດ້ານຂອງພັກເທື່ອລະກ້າວ ແລະ ຕ້ອງປະຕິບັດຕາມຄຳຂວັນທີ່ວ່າ ຕຳຫຼວດປະຊາຊົນ, ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ມີການນຳພາຂອງພັກ.